ໃສ່ຕີນນຳ ໃສ່ຕີນນຳ. ໄປຈັບມານີ້ ເອົາຈັບໃສ່ມືກ່ອນ ໃສ່ມືກ່ອນ ມືນຳ ຕີນມັນ ດູດຕີນນຳເດີ ດູດຕີນມືໜຶ່ງ ໂອເຄ ໄປບາດນີ້ໄປ ເອົາ ກາບ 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 ພະອາຈານ ກາບພະອາຈານ ເອົາແມ່ບາດນີ້ ໂພດມືນະພ້ອມ. ໂດຍ ຄວາມເຈັບຄວາມໄຂ້ກໍໄປກັບປີເກົ່າເນາະ ມີແຕ່ສິ່ງໃໝ່ໆເຂົ້າມາບາດນີ້ ສິ່ງດີໆເຂົ້າມາໃນຊີວິດເດີເນາະ. ໂດຍ ພົບພໍ້ບັນຫາຫຍັງໃນປີນີ້ກໍປ່ອຍໃຫ້ມັນໄປເນາະ ເອົາແຕ່ຄວາມມ່ວນຊື່ນ ຄວາມດີ ຄວາມມັກນຳໝູ່ ມ່ວນຊື່ນນຳໝູ່ນຳຄູ່ ໂດຍ ຕໍ່ໄປ. ບາດນີ້ໃຊ້ຊີວິດຂອງເຮົາຕໍ່ໄປ ໂດຍ ເນາະ ບັນຫາຫຍັງເກີດຂຶ້ນກໍຊ່ອຍກັນເບິ່ງ ຊ່ອຍກັນແກ້ໄປພີ່ນ້ອງເອີຍ. ໂດຍ ກໍບໍ່ເປັນຫຍັງເນາະ ອອກແລ້ວ ກະມີແຕ່ໃຫ້ຢູ່ດີມີແຮງ ແຂງແຮງເນາະ. ໂດຍ ເອົາ ຂອບຄຸນ ຂອບຄຸນພໍ່ຈັນຫຼາຍໆ ຫາເງິນຫາຄຳມາສູ່ລູກສູ່ເມຍເນາະ ເນາະ ໃຫ້ຢູ່ດີມີແຮງ ໄປທາງໃດກະໃຫ້ທຸ່ນໃຫ້ທ່ຽງແລ້ວເວົ້າ. ໂດຍ. ໂອ້ ສະດີ ເຂົ້າໂພດ ເຂົ້າໂພດ ໂຕ ໃສ່ລົດລໍ້ເຂັນມາເລີຍ ອັນນີ້ພີ່ນ້ອງເອີຍເນາະ. ໂທ້ ຍັງຄືຫຼາຍແທ້ນີ້ ສະບາຍດີ. ໂອ້ຍ ຫາກະຕົ້ມມາໃໝ່ໆບໍ່ນີ້? ແມ່ນ ຫາກະຕົ້ມມາໃໝ່ໆ. ເອົາໆໆ ດຽວຊິຊື້ຊ່ອຍຈັກຖົງຈັກໃດນີ້ແຫຼະ. ໂດຍ ໂດຍ. ເອົາສອງຖົງເດີ ໃຫ້ອັນ ໂດຍ ເອົາໄວ້ໃຫ້ແມ່ນ້ອງເຊີເພິ່ນ ຖົງເທົ່າໃດກໍ? ຖົງ 10 ຖົງ 10 ພັນ. ເອົາໆ ມາ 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 ມາເດີ ມາເດີ ເອົາໂຕອ່ອນໆເດີ ເອົາມາຈ່າຍໃຫ້ເພິ່ນແດ່ແມ່. ຄາດຽວເບິດດອກພີ່ນ້ອງເອີຍ ເພາະວ່າບ້ານເຮົາເນາະ ເພິ່ນ ຕູ້ຕຶ້ມໆ ແລ້ວກໍເບິດແຫຼະ. ໂອ້ຍ ໃຫ້ເອື້ອຍມັນເບິດແດ່ ສາທຸແລ້ວ ຂອບໃຈ ຂອບໃຈ. ໂດຍ ເອີຍເນາະ ໂອ້ ພີ່ນ້ອງກໍໃສ່ລົດເຂັນແບບນີ້ເລີຍ ລາວເຮັດເນາະ ຄັກອີ່ຫຼີ. ມື້ໜຶ່ງເປັນຕະ ຫຼາດ ໂຕກະໂທໄປກິນເຂົ້າປຸ້ນ ແວະກິນເຂົ້າປຸ້ນກັບພ້າວ ກິນແລ້ວແລ້ວ. ອາກາດຮ້ອນໆ ພີ່ນ້ອງເອີຍ ຮ້ອນອົບເອົ້າຂະໜາດ. ຈຸ້ມປາບໍ່ ຈຸ້ມປາ ຈຸ້ມປີບໍ່ ກິນ ເຂົ້າ ໄປຫາຕູດນຳບໍ່ຕຽງມັນກ່ອນ ໄປເນາະ ບໍ່ຕຽງຢູ່ເຮືອນຢູ່. ໂອ້ຍ ພີ່ນ້ອງກໍຍັງບໍ່ໄດ້ພົບໜ້າຕາໝູ່ຄູ່ຊ່ຳໃດນີ້. ໂອ້ຍ ຍັງບໍ່ໄດ້ປຽກຊ່ຳ ບໍ່ໄດ້ມີໃຜຫົດຊ່ຳ ພີ່ນ້ອງເອີຍ. ເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ເຈີກັນບັນຍາກາດຕອນທ່ຽງໆ ມື້ນີ້ພີ່ນ້ອງເອີຍ ແດດຮ້ອນໆເນາະ. ຫຼາຍຄູ່ຫຼາຍຄົນເພິ່ນກໍກຳລັງເກາະກຸ່ມພ້ອນຕາມຖະໜົນຫົນທາງຫົດນ້ຳພີ່ນ້ອງເອີຍເນາະ. ໂອ້ຍ ປັກຊຸ່ມເຢັນ ປີໃໝ່ລາວພີ່ນ້ອງເອີຍເນາະ ຫຼິ້ນມ່ວນຊື່ນ. ມື້ນີ້ກໍເສຍສະຫຼະແລ້ວພີ່ນ້ອງເອີຍເນາະ ບາຍແກ້ມບາຍຫຍັງກັນກໍບໍ່ມີໃຜຮ້າຍແລ້ວລອບນີ້ພີ່ນ້ອງເອີຍ. ວິດຈາກມື້ນີ້ໄປແລ້ວກໍ ຫ້ວຍ ໄປອີກທາງໜຶ່ງເດ້ນີ້ພີ່ນ້ອງເອີຍເນາະ. ໂອ້ຍ ຜູ້ເຫັນບໍ່ ມ່ວນເດ້ພີ່ນ້ອງເອີຍເນາະ. ຄິດຮອດຜູ້ຕາຍເສຍດາຍຜູ້ຍັງເດ້ເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ບັນຍາກາດຕອນທ່ຽງໆ ແດດຮ້ອນອີ່ຫຼີພີ່ນ້ອງເອີຍ ໄປທາງໃດກໍບໍ່ໄດ້ເນາະ. ໜ້າບ້ານນີ້ແຫຼະພີ່ນ້ອງ ຄືເກົ່າ ເຜົາຂີ້ຝຸ່ນຄວັນກຸ້ມໆຢູ່. ເອີຍເນາະ ເອົາ ມາພີ່ນ້ອງເອີຍເນາະ ມື້ນີ້ສຸດແສນພິເສດເນາະ ທາງລູກສາວເພິ່ນຢາກຫົດພໍ່ພີ່ນ້ອງເອີຍ. ເພິ່ນຢາກຫົດພໍ່ຫົດແມ່ ສົງພະເພິ່ນວ່າພີ່ນ້ອງເອີຍເນາະ. ທາງນ້ອງເຊີເພິ່ນ ເອົາ ມື້ນີ້ພີ່ນ້ອງເອີຍເນາະ ກະນີ້ແຫຼະ ຈັດນ້ຳອົບນ້ຳຫອມໃຫ້ທາງລູກສາວ. ໂອ້ ເປັນຄັ້ງແລກແລ້ວພີ່ນ້ອງເອີຍ ຂອງບ່າວຈັນເນາະ ທີ່ວ່າມີແບບນີ້ຫັ້ນນະ. ຕັ້ງແຕ່ເກີດມາ ກະຄືເພິ່ນວ່າແຫຼະພີ່ນ້ອງເອີຍ ມີລູກເນາະ ເຮົາກໍຕ້ອງເປັນພໍ່ເປັນແມ່ ເພິ່ນກໍຢາກເຮັດ ລາວກໍໄດ້ພີ່ນ້ອງເອີຍ. ທາງນ້ອງເຊີເພິ່ນຫາກໍ 3 ປີປາຍໜຶ່ງພີ່ນ້ອງເອີຍເນາະ. ເອົາເນາະ ກະກ່ອນອື່ນເດີເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນຄືເກົ່າພີ່ນ້ອງເອີຍ. ລົງຄລິບຊ້າແດ່ເນາະ ບໍ່ຄ່ອຍໄດ້ລົງຄລິບເດີຊ່ວງນີ້ພີ່ນ້ອງເອີຍເນາະ. ກະຈັກພະວົງໜ້າພະວົງຫຼັງຢູ່ພີ່ນ້ອງເອີຍ ທາງນີ້ກະໄດ້. ແລ້ວກະເປັນຊ່ວງປີໃໝ່ ຢູ່ນຳຄອບນຳຄົວແດ່ເນາະ ກະບໍ່ໄດ້ຖ່າຍທຳໃຫ້ພີ່ໃຫ້ນ້ອງເບິ່ງຊົມ. ຈັ່ງໃດກະເນາະ ເອົາ ພີ່ນ້ອງເອີຍເນາະ ຝາກຕິດຕາມ ແລະ ຮັບຊົມຄືເກົ່າ. ສະບາຍດີປີໃໝ່ກັນເໝິດສູ່ຄູ່ສູ່ຄົນເນາະ ຢູ່ດີມີແຮງ ຄ້າຂາຍຫງາຍມືພີ່ນ້ອງເອີຍເນາະ ມີແຕ່ສິ່ງໃໝ່ໆ ຈະເລີນຮຸ່ງເຮືອງໜ້າທີ່ການງານເບິດສູ່ຄູ່ສູ່ຄົນ ທີ່ເຂົ້າຮັບເຂົ້າຊົມຢູ່ໃນຕອນນີ້ເນາະ. ເອົາ ສະບາຍດີປີໃໝ່ເດີພີ່ນ້ອງເດີເນາະ. ເອົາ ບາງຄູ່ບາງຄົນເພິ່ນກະໄປຫາຫົດພະເກົ້າວັດເກົ້າວາພີ່ນ້ອງເອີຍເນາະ. ຢ່າລືມເດີເນາະ ຫົດພະປະຈຳກາຍປະຈຳບ້ານສາກ່ອນ ຈຶ່ງໄປທາງໃດກໍໄດ້ພີ່ນ້ອງເນາະ. ມື້ນີ້ທາງແມ່ນ້ອງເຊີກັບນ້ອງເຊີເພິ່ນມາພີ່ນ້ອງເອີຍເນາະ ເພິ່ນກຳລັງວ່າຊິມາຫົດພໍ່ເນາະ ເປັນປີແລກແລ້ວນີ້ ຈື່ໄວ້ເດີພີ່ນ້ອງເດີ. ປີຫຍັງກໍປີນີ້ເນາະ ນ້ອງເຊີເພິ່ນຫົດພໍ່ຫົດແມ່ຄັ້ງແລກນີ້ປີ 2025 ເນາະ. 2025 ເດີພີ່ນ້ອງເດີ. ເອົາ ອັນນີ້ກໍນ້ຳອົບນ້ຳຫອມເນາະ. ເອົາ ມາ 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 ມາເດີ ມາເດີ ມາພີ້ ບັດນີ້ລູກສາວ ຕຽມຮຽບຮ້ອຍແລ້ວ. ມາ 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 ມາ. ເອົ້າ ໂອ້ໂຫ ເຫັນບໍ່ ທາງອັນ ດຽວຊິບອກເພິ່ນດອກ. ອ້າວ ມາ ມາ ອັນ ກ່ອນຊິປະແປ້ງພໍ່ກະມາສະບາຍດີປ້າລຸງກ່ອນ. ມາ ມາສະບາຍດີງາມໆ ສະບາຍດີຊະ ເວົ້າຢູ່ ເວົ້າຢູ່. ສະບາຍດີ ສະບາຍດີປີໃໝ່ເດີປ້າລຸງ. ລູກສາວເນາະ. ປຽກແທ້ນີ້ລູກ. ຫຶ ປະແປ້ງຫອມແທ້ນີ້ບໍ່? ເບິ່ງຢູ່ ເບິ່ງຢູ່ ເບິ່ງຢູ່. ຫອມຢູ່ພໍ່ ຫອມບໍ່? ຫອມບໍ່? ໄມ່ຫອມ ໄມ່ຫອມບໍ່? ມາ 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 ມາຊະ ບາດນີ້ ນີ້ນ້ຳເດີ. ໃສ ເພິ່ນຊິເຮັດເປັນບໍ່ນີ້ເນາະ ລູກສາວນີ້ພີ່ນ້ອງເອີຍເນາະ. ເປັນຄັ້ງແລກເດ້ນີ້ເນາະ ຄັ້ງແລກ ຄັ້ງແລກຂອງເພິ່ນ ແລ້ວກໍຄັ້ງແລກຂອງພໍ່ກັບແມ່ນຳ. ບໍ່ເຄີຍມີແບບນີ້ຈັກເທື່ອເດ້ນີ້ພີ່ນ້ອງເອີຍເນາະ ຄັ້ງແລກເດ້ນີ້. ມີລູກກໍດີຢ່າງ ຄືເພິ່ນວ່າດີເດ້ພີ່ນ້ອງເອີຍ. ສະບາຍດີເດີພີ່ນ້ອງເດີ. ສະບາຍດີ ມາໄວ້ລູກ ມາ ມາ. ນີ້ມານັ່ງຮຽງກັນນີ້ ເຮົານັ່ງຮຽງກັນ ໃຫ້ລູກນັ່ງດຸມເນາະ ເຫັນຢູ່. ໃຫ້ລູກເພິ່ນຫົດບໍ່? ໃຫ້ລູກຫົດພໍ່ກ່ອນເນາະ. ຫົດແມ່ກ່ອນ. ເອົາ ຫົດໃຜ ຫົດໃຜກ່ອນກໍໄດ້. ໂອເຄ ເອົາຫົດແມ່ກ່ອນ ເອົາແມ່ ແມ່ແລ້ວ ແມ່ຜູ້ໃຫ້ກຳເນີດເນາະ. ເອົາ ເຮັດຊີ້ເດີ. ເວົ້າຫຍັງກໍໄດ້ອະ ເພິ່ນອາຍ ເພິ່ນບໍ່ຢາກເວົ້າ ເພິ່ນວ່າ. ໃສ່ ໃສ່ມືລູກ ໃສ່ມື ໃສ່ມືກ່ອນ. ເວົ້ານຳໃດ ຢູ່ດີມີແຮງ ວ່າໄດ້ໄໝ? ໄມ່ເວົ້າ ໄມ່ເວົ້າ. ຢາກຢູ່ດີມີແຮງ ຢາກຢູ່ນຳລູກໄປດົນໆນະ. ຕີນພ້ອມ ອ່ະ ລູກກະຖູໆນຳແຫຼະ. ພີ່ນ້ອງເອີຍ ລູກສາວ ບໍ່ເປັນຫຍັງເດ້ ແມ່ຊິໃຫ້. ເອົາ ຂໍໃຫ້ເຈົ້າຢູ່ດີມີແຮງນະລູກເດີ ບໍ່ເຈັບບໍ່ໄຂ້ບໍ່ຈົນເດີ. ເຈົ້າ ອັນ ເປັນຄົນຮູ້ຄົນດີຂອງພໍ່ຂອງແມ່ລູກເດີ. ຮຽນກໍເກັ່ງໆ ໄປໂຮງຮຽນ ໂຮງຮຽນກໍຢ່າໄຫ້ຢ່າຮ້ອງເດີ. ສາທຸແມ່ ຮູ້ ເອົາ ພໍ່ຈັນມານີ້ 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 ມາ ມາ. ອ່ະ ຫົດມື ຫົດມື ໜ້ອຍໜຶ່ງກໍໄດ້ ອ່ະ ໜ້ອຍໜຶ່ງ. ຢູ່ດີມີແຮງເດີພໍ່ຈັນ. ເອົາອີກ ຕີນເອົາບາດນີ້. ເອົາເນາະ ຢູ່ດີມີແຮງເດີລູກເດີເນາະ ເປັນຄົນຮູ້ຜູ້ດີໄດ້ໃຫຍ່ໄວໆເດີ ມີແຕ່ສຸຂະພາບດີແຂງແຮງເບິດເທົ່ານັ້ນເນາະ. ເລື່ອງອື່ນນີ້ຄ່ອຍວ່າກັນ ເລື່ອງສຸຂະພາບນີ້ແຫຼະສຳຄັນ. ຄັ້ງແລກຂອງເພິ່ນໄດ໋ນີ້ກໍໄດ້ພີ່ນ້ອງເອີຍ ແລ້ວກໍຄັ້ງແລກຂອງພວກເຮົານຳເນາະ ຍັງບໍ່ເຄີຍມີລູກເຮັດແບບນີ້ຈັກເທື່ອ. ໃຫ້ໂຊກໃຫ້ລູກເດີ. ອ່ະ ເຈົ້າຢູ່ດີມີແຮງ ສຸຂະພາບດີແຂງແຮງເດີລູກເດີ ໃຫຍ່ມາເປັນຄົນຮູ້ຄົນດີຂອງພໍ່ຂອງແມ່ລູກເດີ. ເວົ້າງ່າຍເຊື່ອຟັງເດີລູກເດີ. ເອົາລ້ຽງພໍ່ລ້ຽງແມ່ເດີ ເດີ ເບິ່ງແຍງພໍ່ແມ່ເດີ ເຈົ້າໃຫຍ່ມາເດີ. ທາແປ້ງ ທາແປ້ງໃຫ້ແດ່. ມີຜູ້ດຽວນີ້ບໍ່ເນາະ ນີ້ເນາະ. ທາງແມ່ນ້ອງເຊີເພິ່ນຢາກຍອມແຫຼະພີ່ນ້ອງເອີຍ ແມ່ນ້ອງເຊີເພິ່ນວ່າຢາກໄດ້ຜູ້ດຽວ. ມີຜູ້ເບິ່ງຜູ້ແຍງຊ່ອຍເດ້ຊະເນາະ ເນາະ ຢູ່ກັນສອງຄົນແຫຼະ ຊິເອົາອີກກໍ ຖ້າມີລູກເດ້ຈ້ະ. ຮະ? ຖ້າມີລູກ ຄັນມີນ້ອງນ້ອຍນະ ໃຜຊິລ້ຽງຊ່ອຍແມ່ພໍ່ຈັນ ກໍລາວບໍ່ໄດ້ຄ່ອຍຢູ່ເຮືອນ. ດິນຊ່ອຍລ້ຽງ ເຈັບເປັນເອັນ ຄ້ານລ້ຽງ ມານະ ມັນຍາກເດ້ພີ່ນ້ອງ. ດິນຄ້ານລ້ຽງເພິ່ນວ່າ ລ້ຽງເດັກນ້ອຍກໍບໍ່ໄດ້ວ່າງ່າຍປານໃດເດ້. ນະ ພໍ່ຫົດໃຫ້ມາບັດນີ້ມາ ນົບມື ນົບມື. ເບິ່ງເດີ ອ້າວ ຢູ່ດີມີແຮງເດີລູກເດີເນາະ ໝັ້ນຍືນ ໝັ້ນຍືນເດີ ເປັນຄົນຜູ້ດີເດີເນາະ. ອ້າວ ມາ ເວລາ ສວຍໆ ງາມ ໆ ນັ່ງເດີ ນ້ຳອົບນ້ຳຫອມ ມາເຖິງແລ້ວບາດນີ້ເນາະ. ຄວາມ ຍັງບໍ່ມີໃຜຫົດນ້ຳໄດ້ປີນີ້ພີ່ນ້ອງເອີຍເນາະ. ມີແຕ່ລູກສາວກັບ ທາງຫຼັງ ນ້ອງດິນ ທາງຫຼັງ ທາງຫຼັງພ້ອມບໍ່? ດຽວຫົດມືນະພ້ອມ. ໂດຍ ຄວາມເຈັບຄວາມໄຂ້ກໍໄປກັບປີເກົ່າເນາະ ທີ່ສິ່ງໃໝ່ໆເຂົ້າມາບາດນີ້ ສິ່ງດີໆເຂົ້າມາໃນຊີວິດເດີເນາະ. ໂດຍ ພົບພໍ້ບັນຫາຫຍັງໃນປີນີ້ກໍປ່ອຍໃຫ້ມັນໄປເນາະ ເອົາແຕ່ຄວາມມ່ວນຊື່ນ ຄວາມດີ ຄວາມມັກນຳໝູ່ ມ່ວນຊື່ນນຳໝູ່ນຳຄູ່ ໂດຍ ຕໍ່ໄປ. ບາດນີ້ໃຊ້ຊີວິດຂອງເຮົາຕໍ່ໄປ ໂດຍ ເນາະ ບັນຫາຫຍັງເກີດຂຶ້ນກໍຊ່ອຍກັນເບິ່ງ ຊ່ອຍກັນແກ້ໄປພີ່ນ້ອງເອີຍ. ໂດຍ ກໍບໍ່ເປັນຫຍັງເນາະ ອອກແລ້ວ ກະມີແຕ່ໃຫ້ຢູ່ດີມີແຮງ ແຂງແຮງເນາະ. ໂດຍ ເອົາ ຂອບຄຸນ ຂອບຄຸນພໍ່ຈັນຫຼາຍໆ ຫາເງິນຫາຄຳມາສູ່ລູກສູ່ເມຍເນາະ ເນາະ ໃຫ້ຢູ່ດີມີແຮງ ໄປທາງໃດກະໃຫ້ທຸ່ນໃຫ້ທ່ຽງແລ້ວເວົ້າ. ໂດຍ ໃຫ້ຄິດເຫັນໜ້າລູກເມຍແລ້ວເນາະ ເນາະ. ອ້າວ ໃຫ້ຢູ່ດີມີແຮງຄືກັນ. ໂອ້ ຖືກໄມວະ ອ້າວ ຄືເກົ່າ ມີແຕ່ຫົວປີທ້າຍປີ ເພິ່ນເວົ້າໄດ້ ດຽວນີ້ເພິ່ນຢ່າເວົ້າໄດ້ດຽວນີ້ນະ. ເອົາປາແປ້ງຢູ່ ປາແປ້ງໃຫ້ພໍ່ຢູ່ ເອົາແປ້ງຢູ່ລູກຫຼານ. ນະ ມາແມ່ ມາ ມານີ້ ມາ ພໍ່ຫົດໃຫ້ມາ. ອ້າວ ເນາະ ຢູ່ດີມີແຮງເດີແມ່ກໍໄດ້ເນາະ. ຂອບມຸກຂອບໃຈຫຼາຍໆ ທີ່ເຂົ້າອົກເຂົ້າໃຈລູກຜົວ ເວລາໄປຫັ້ນມານີ້ກັນເນາະ. ກະຊິພະຍາຍາມຊື່ສັດສຸດຈະລິດເນາະ ໂດຍ ກັບລູກກັບເມຍເນາະ. ກະຮັກແພງເດີ ຖ້າເຮັດຫຍັງໃດຜິດພາດໄປກະຂໍໂທດຂໍອະໄພເນາະ. ສາທຸ ເນາະ ມາ ອ້າວ ແຕ່ຄອບຄົວນີ້ແຫຼະທີ່ສຸດກັນເນາະ ເນາະ ໄປທາງໃດມາທາງໃດກະເປັນແຕ່ເຮົານີ້ແຫຼະ. ເນາະ ໄດ້ຍິນສຽງເພງ ໄດ້ຍິນສຽງເພງ ລູກເຕັ້ນແລ້ວແມ່ບັດນີ້. ເອົາແລ້ວ ແລ້ວລູກ ເອົາມາ ມາ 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 ເກັບກ່ອນ ມາ ບັດນີ້ມາເນາະ. ເອີຍ ເນາະ ພີ່ນ້ອງເອີຍ ເຢັນໆໆ ບາດນີ້. ເອົາໄວ້ບາດນີ້ລູກ ເອົາຂຶ້ນມາພີ້ເດີ. ເພິ່ນເລີ່ມມັນເປີດລຳໂພງເຕັ້ນນີ້ເດ້ນີ້ ພີ່ນ້ອງເອີຍເນາະ. ໂອ້ ເຫັນບໍ່? ອຶບ ເຕັ້ນກ່ອນມັນໜຶ່ງ ເຕັ້ນກ່ອນມັນໜຶ່ງ ບາດນີ້. ໂອ້ຍ ອາກາດຮ້ອນ ຮ້ອນ ພີ່ນ້ອງເອີຍເນາະ. ເຕັ້ນນຳເອື້ອຍຢູ່ລູກ ເຫັນບໍ່? ໂອ້ຍ ເລາະໄປທາງໃດເດ້ເນາະ ບໍ່ຮ້ອນບໍ່ນີ້ພີ່ນ້ອງ? ນີ້ຈັກອະນາຄົດລູກສາວເຈົ້ານີ້ ບໍ່ ບໍ່ລູກ ແບບນີ້ບໍ່ອະນາຄົດລູກ? ພໍ່ໝູ່ກໍແບບນີ້ເດ້ເນາະ. ເຮັດ ເພິ່ນຊິມັກກິນເຫຼົ້າໝາກໄມ້ເດີພີ່ນ້ອງ ໃນບ້ານເຮົານີ້ເນາະ. ມັນແບບເດັກນ້ອຍເນາະ ເພິ່ນ ພໍແກ່ງເລີຍ ພໍແກ່ງພໍໝູ່ເພິ່ນເລີຍ. ລູກເຊີຊິມີໝູ່ຄືເບຍຊີ້ຢູ່ບໍ່ ລູກນີ້ບໍ່? ຮະ ໄປໂຮງຮຽນຫຼາຍຢູ່ບໍ່ໝູ່ເຈົ້າ ຮະ? ຫຼາຍຢູ່ບໍ່ໝູ່? ບໍ່ ຖ້າມີມາມ່າກໍມີໝູ່ຫຼາຍ. ກໍໄດ້ໝູ່ຫຼາຍ. ມີເອື້ອຍວິວເນາະ ແລ້ວກໍນ້ອງຕີໜຶ່ງເພິ່ນ ແລ້ວກໍນ້ອງເດລຕ້າ ຈີຈຸກເດລຕ້າ ແລ້ວກໍໃຜອີກນະບ້ານເຮົານະ? ມີກ້າ ກ້າວ ກ້າວບໍ່? ກ້າວ ໂກ້ເກ້ ໂກ້ເກ້ ແລ້ວກໍຫຍັງ ເອົາ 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 ນີ້ ເອົາ ພໍແລ້ວ ຈັ່ງໃດຊິບໍ່ສະບາຍໄດ໋ຫັ້ນລູກ ທາແປ້ງຫຼາຍ ເຮັດໄປລອຍຢູ່ນີ້ ໂອ້ຍ ບໍ່. ບໍ່ກ້າພາເພິ່ນໄປຫຼິ້ນທາງອື່ນເດ້ພີ່ນ້ອງ ມັນຮ້ອນ ມັນຮ້ອນ ຢ້ານເພິ່ນບໍ່ສະບາຍເນາະ. ມີແຕ່ຢູ່ໜ້າບ້ານເຮືອນຊານກ່ອນ. ມື້ວານນີ້ບັດບົດເຈືອໆ ມື້ວານນີ້ພີ່ນ້ອງ ມື້ນີ້ບັດຮ້ອນເນາະ. ອາກາດວານນີ້ເປັນຕາຢາກໄປຫາດິນຫາຫົວທາງອື່ນຢູ່ເນາະ. ມື້ນີ້ ໂອ້ຍ ຮ້ອນຄັກອີ່ຫຼີພີ່ນ້ອງເອີຍເນາະ. ຫົດກັນກໍຄືຊິເປັນຕາມ່ວນຢູ່ມື້ນີ້ເນາະ. ແຕ່ວ່າສະໝ້ອຍສະໝິງຢູ່ເດ້ພີ່ນ້ອງເອີຍ ບ້ານເຮົາກໍໄດ້ ເພາະວ່າເສດຖະກິດມັນບໍ່ຄ່ອຍປານໃດຢູ່ບ້ານເນາະ. ມີສ່ວນຫຼາຍນີ້ມີແຕ່ຄົນມາແຕ່ໄທພີ່ນ້ອງເອີຍເນາະ ມາແຕ່ຝັ່ງໄທ ແນ່ເນາະ. ມີເງິນແດ່ ມາແຕ່ຫາເງິນໃໝ່ນີ້ພໍໄດ້ແດ່ເນາະ ຜູ້ໃດມາແຕ່ຫາເງິນໃໝ່. ຄືນນີ້ພໍໄດ້ຢູ່ບໍ່ ມາແຕ່ຫາເງິນໃໝ່? ພໍໄດ້ຢູ່ ສອງແກັດຜູ້ໃດລາວກໍໄດ້. ໂອ້ຍເນາະ ເພິ່ນມາແຕ່ຝັ່ງໄທເດ້. ຈ່າຍຢູ່ບໍ່? ຈ່າຍຢູ່. ໄປບອກກັບນ້ອງເຊວ່າພໍ່ຈັນຈຳໄດ້ຢູ່ບໍ່? ເພິ່ນກໍເປັນເງິນບາດເດ້ ເພິ່ນກໍໃຫ້ກໍເປັນເງິນບາດເດ້. ເບິ່ງ ເບິ່ງ ເບິ່ງກ່ອນເດີ. ໄດ້ຢູ່ບໍ່ເນາະ? ມື້ຄືນນີ້ເພິ່ນມາແຕ່ໄທກໍ ເພິ່ນກໍໃຊ້ເງິນບາດເດ້ພີ່ນ້ອງເອີຍ. ນີ້ເນາະ ມື້ຄືນນີ້ ປາດໂທ້ ມາແຕ່ໄທໃໝ່. ຈັກແກັດອັນນີ້? ສອງ ແກັດລະ 500. ໂອເຄເນາະ ນຶກວ່າເພິ່ນກິນແດ່ ພາກັນບໍ່ຊວນເມືອວ່າ ໝູ່ຕິດໝູ່ເຊັນເດ້. ຊວນເມືອຢູ່ ລາວກໍໄດ້ເນາະ ພີ່ນ້ອງເນາະ. ໄດ້ຂອບບຸນຂອບຄຸນຫຼາຍໆເນາະ. ໄດ້ເກັບເດັກເອົາໜ້ອຍເອົາແຫຼະພີ່ນ້ອງເອີຍ. ກຳໄລເພິ່ນກໍລັງໜຶ່ງກໍບໍ່ຮອດ 50 ບາດ ໃຊ່ໄໝ ຈັກບໍ່? ບໍ່ຮອດເນາະ ບໍ່ຮອດເນາະ 50 ບາດ 35 ພັນເດ້. ແມ່ນ ແຕ່ວ່າເຮົາໄດ້ 20 ພັນໜຶ່ງ 20 ພັນ 40 ໄດ້ 40 ບາດ 40 ບາດ. ຕໍ່ນ້ຳແຂງຟຣີມື້ຄືນນີ້. ນ້ຳແຂງຟຣີ ເຂົ້າຕົ້ມຂະໜົມຟຣີ ເບິດເລີຍ ເຂົ້າຕົ້ມຂະໜົມເບິດເລີຍອະ. ເພິ່ນວ່າເຈົ້າໄດ້ຂາຍ ບໍ່ໄດ້ຂາຍ. ຟືນໄຟຟຣີ ພີ່ນ້ອງເອີຍເນາະ. ກໍຖືວ່າ ເອົາ ບໍ່ເປັນຫຍັງເນາະ ຕ່າງ ຫຼິ້ນມ່ວນນຳກັນເນາະ ຫຼິ້ນມ່ວນນຳໝູ່. ໝູ່ຊື້ຢ່າງໜຶ່ງ ເຮົາກໍອອກຢ່າງໜຶ່ງຫັ້ນນະ. ໂດຍ ມັນກໍຊິປະມານນັ້ນແຫຼະ. ອັນນີ້ໄດ້ກຳໄລບໍ່ໄດ້ດອກ ມີແຕ່ເອົາຫຼິ້ນມ່ວນນຳກັນ. ປີໜຶ່ງພໍ້ກັນເທື່ອໜຶ່ງເນາະ. ບາງຄົນກໍບໍ່ໄດ້ພໍ້ຊ້ຳ ບໍ່ໄດ້ມາ. ໂດຍ ບາງປີເພິ່ນກໍບໍ່ໄດ້ມາ. ໂອ້ຍເນາະ ເອົາ ມື້ວານນີ້ຫຼັງຈາກທີ່ບ່າວຈັນໄດ້ເປີດເຜີຍຄວາມຈິງຂອງທາງຕູ້ພໍ່ເພິ່ນໄປ ກໍເຮັດໃຫ້ຫຼາຍຄູ່ຫຼາຍຄົນເນາະ ພີ່ນ້ອງເນາະ ເພິ່ນກໍສົ່ງກຳລັງໃຈເນາະ. ສົ່ງມາທາງແມ່ນ້ອງເຊືອກໍຫຼາຍ. ເພິ່ນກໍໃຫ້ກຳລັງໃຈວ່າບໍ່ເປັນຫຍັງເດີວ່າຊັ້ນລູກເອີຍເນາະ. ຄົນເຮົາມັນກໍມີຜິດມີພາດກັນໄດ້ວ່າຊັ້ນເນາະ. ທາງບ່າວຈັນກໍ ໂອ້ ສຸດແສນຕື້ນຕັນໃຈເນາະ ພີ່ນ້ອງເນາະ ທີ່ FC ຜູ້ໃຫຍ່ໃຈດີທີ່ເຂົ້າອົກເຂົ້າໃຈທາງຄອບຄົວຂອງບ່າວຈັນເນາະ. ທາງຕູ້ພໍ່ເພິ່ນກະຄືຊິສຳນຶກແລ້ວແຫຼະບາດນີ້ພີ່ນ້ອງເອີຍເນາະ. ເພິ່ນກະປັບ ອັນນີ້ຫຍັງ ບຳບັດໃນໂຕພີ່ນ້ອງເອີຍເນາະ. ກະເພິ່ນກະເຖົ້າແລ້ວ 50 ກວ່າປີແລ້ວເດ້ 55 ບໍ່ພີ່ນ້ອງເອີຍເນາະ. ປະມານ 52 53 ປີນີ້ແຫຼະ ຕູ້ພໍ່ເພິ່ນກໍໄດ້ ຊິອາຍຸນ້ອຍກວ່າແມ່ເນາະ ເພາະວ່າແມ່ນັ້ນ 58 59 ແລ້ວພີ່ນ້ອງເອີຍເນາະ. ເນາະ ເອົາ ຈັ່ງໃດກໍຂໍຂອບມຸກຂອບໃຈຫຼາຍໆເດີເນາະ ທີ່ໃຫ້ກຳລັງແຮງໃຈ ໂດຍສະເພາະພະອາຈານພີ່ນ້ອງເອີຍເນາະ. ພະອາຈານເພິ່ນສົ່ງກຳລັງແຮງໃຈມາໃຫ້ເນາະ ວ່າບໍ່ຕ້ອງຄິດຫຼາຍເດີ ເພິ່ນວ່າພີ່ນ້ອງເອີຍເນາະ. ທາງຕູ້ພໍ່ເພິ່ນກະອາດຊິເປັນວິບາກກຳ ເປັນກຳຂອງລາວວ່າຊັ້ນພີ່ນ້ອງເອີຍເນາະ. ອັນນີ້ໄດ້ຊະພີ່ນ້ອງເອີຍເນາະ. ທາງພວກລູກກະໄດ້ແຕ່ເບິ່ງແຕ່ແຍງ ແຕ່ເຂົ້າແຕ່ນ້ຳນີ້ແຫຼະເນາະ. ສ່ວນຈິດໃຈຂອງເພິ່ນ ເຮົາກະຫ້າມເພິ່ນບໍ່ໄດ້ ພີ່ນ້ອງເອີຍ. ແນວເພິ່ນເຮັດເພິ່ນຫຍັງກະເຮົາຫ້າມເພິ່ນບໍ່ໄດ້ຕົວນັ້ນເນາະ. ຈັກຊິວ່າຈັ່ງໃດ ເວົ້າຫຼາຍກະຕູ້ແມ່ເພິ່ນນ້ຳຕາໄຫຼພີ່ນ້ອງເອີຍເນາະ. ມີແຕ່ໃຫ້ກຳລັງໃຈ ຕູ້ແມ່ກະຊິບໍ່ພະຍາຍາມບໍ່ເວົ້າເລື່ອງນີ້ເວລາໄປຫາລາວນະເນາະ. ກະຊິພະຍາຍາມແບບຫຼິ້ນມ່ວນເຮຮານຳລາວເນາະ. ຫຼາຍຄູ່ຫຼາຍຄົນເຫັນບ່າວຈັນໄຫ້ມື້ວານນີ້ວ່າຊັ້ນພີ່ນ້ອງເອີຍເນາະ. ເຫັນແຕ່ເກົ່າ ເຫັນແຕ່ບ່າວຈັນເຮຮາເນາະ ມ່ວນຊື່ນ ແຕ່ກະບ່າວຈັນກະປົກປິດຄວາມໂສກຄວາມເສົ້າພີ່ນ້ອງເອີຍ. ແຕ່ເກົ່າກະບໍ່ຢາກ ຄວາມຈິງເຮົາກະຜ່ານມາສັກພັກໜຶ່ງແລ້ວ. ແມ່ນ ກ່ອນກະປະມານເດືອນໜຶ່ງແລ້ວເນາະ ທາງຕູ້ພໍ່ເພິ່ນ ເພິ່ນໄດ້ ເຈົ້າໜ້າທີ່ເພິ່ນມາເອົາຫັ້ນນະ. ກະທາງບ່າວຈັນກະຊີ້ແຫຼະເນາະ ໄປເຮັດວຽກເຮັດງານກະປົກກະຕິພີ່ນ້ອງເອີຍ. ແຕ່ຄວາມຈິງແລ້ວກະ ເຮົາກະມີຄວາມເສົ້າຢູ່ ແຕ່ວ່າເຮົາກໍບໍ່ຢາກເອົາມາປະປົນກັບວຽກກັບງານເນາະ. ວຽກງານ ແຕ່ພີ່ນ້ອງເພິ່ນວ່າ ເລື່ອງສ່ວນຕົວພາຍໃນຄອບຄົວບໍ່ໜ້າເອົາມາເວົ້າຫັ້ນນະ ແຕ່ມັນກໍເປັນບາງສ່ວນທີ່ເຮົາຢາກໃຫ້ພີ່ນ້ອງເພິ່ນຮູ້ນຳເນາະ. ແມ່ນ ເພາະວ່າຢ້ານບາງຄົນເພິ່ນກໍເຂົ້າໃຈວ່າເຮົານະປົກປິດຄວາມຜິດ ແມ່ນ ເຮັດຊົ່ວໄວ້ນຳຫຼັງ ຫຍັງປະມານນີ້ນະ. ໂດຍ ແຕ່ວ່າເຮົາເອົາມາເວົ້າສູ່ພີ່ສູ່ນ້ອງຟັງ ມັນກໍເປັນຄວາມສະບາຍໃຈທາງຄອບຄົວເຮົາພ້ອມເນາະ. ແມ່ນ ກະບາງເທື່ອກະ FC ຜູ້ທີ່ເພິ່ນຮັກແພງຊື່ນຊອບໃນຄອບຄົວຂອງເຮົາເນາະ ເພິ່ນກະຖາມຫາພີ່ນ້ອງເອີຍ. ເພິ່ນກະຖາມຫາ ແຕ່ບໍ່ມີຄຳຕອບຫຍັງນະໃຫ້ເພິ່ນ. ແລ້ວເຮົາກະຈັກຊິຕອບເພິ່ນຈັ່ງໃດບາດນີ້. ແຕ່ເກົ່າກະເຄີຍເຫັນພໍ່ເພິ່ນກະຍ່າງຜ່ານໄປມາເນາະ ກິນເຂົ້າກິນນ້ຳນະ ມັນບໍ່ເຫັນ ແລ້ວກະມັນກະແປກໆເນາະ. ແຕ່ທີນີ້ເຮົາກະບໍ່ຢາກມີຄວາມປິດບັງ FC ຢາກໃຫ້ມີຄວາມໂປ່ງໃສຕໍ່ກັນນັ້ນແຫຼະ ພີ່ນ້ອງເອີຍ ຈຶ່ງເວົ້າເນາະ ເວົ້າມາ ເວົ້າແລ້ວກະໃຫ້ພວກເຮົາກະສະບາຍໃຈບາດນີ້. ບໍ່ມີຫຍັງຫຼົບຊ້ອນພີ່ນ້ອງເອີຍເນາະ ກະຄວາມຈິງຄືສິ່ງບໍ່ຕາຍແຫຼະພີ່ນ້ອງເອີຍເນາະ. ພຸ້ນແຫຼະ ແດດມັນອ່ອນກ່ອນຊິລົງໄປດິນນຳຕູ້ແມ່ເພິ່ນໃໝ່ອີກເນາະ. ລໍວັນເວລາແຫຼະເນາະ ຈັກມື້ໃດຍາມໃດ. ພຸ້ນແຫຼະ ຖ້າເພິ່ນຫາຍເພິ່ນເຊົາ ທາງຕູ້ພໍ່ເພິ່ນກະບໍ່ໄດ້ພ້າວ ລາວກະວ່າຢາກບຳບັດ ລາວວ່າ. ເຮັດພີ່ນ້ອງເອີຍ. ແຕ່ວ່າເຮົາກະຫຼາຍເດ້ເນາະ. ກະຊິເຂົ້າໄປຢ້ຽມຕູ້ພໍ່ເພິ່ນອີກ ປະມານວັນອັງຄານຫຼັງສົງການເນາະ ເພິ່ນອະນຸຍາດໃຫ້ເຂົ້າໄປອີກ. ແລ້ວກະພຸ້ນແຫຼະ ຊິເອົານ້ຳເອົາໃນໄປຫົດເພິ່ນຍ້ອນຫຼັງຢູ່ໃນຫັ້ນແຫຼະ ຄັນເພິ່ນຊິອະນຸຍາດໃຫ້ຫົດເນາະ. ຈັກຊິຫົດໄດ້ຫຼືບໍ່ແຫຼະພີ່ນ້ອງເອີຍ. ໄດ້ຢູ່ດອກ ຫົດນ້ຳຊີ້ເນາະ. ຫົດ ເພາະວ່າຊ່ວງນີ້ເພິ່ນບໍ່ໃຫ້ຢ້ຽມເນາະ ເປັນເທດສະການວ່າຊັ້ນຊະ. ຫຼັງສົງການເພິ່ນວ່າຈັ່ງມາຢ້ຽມເດີ ລາວວ່າພີ່ນ້ອງ. ໄດ້ສົ່ງເຂົ້າສົ່ງນ້ຳເພິ່ນນັ້ນແຫຼະເນາະ ແຕ່ລະມື້. ປັບແປ້ງໃຫ້ບໍ່ຈັນ. ຈັ່ງໃດຊະພີ່ນ້ອງເອີຍ. ມັນເປັນແລ້ວເນາະ. ເວົ້າຍາກ ເວົ້າຍາກ ຄັນບໍ່ຖືກໃຜກະບໍ່ເຂົ້າໃຈເນາະ ໂຕນີ້ກະໄດ້ພີ່ນ້ອງເອີຍ. ຄືຕອນແລກກະຄິດຢູ່ແລ້ວວ່າພີ່ນ້ອງ FC ເພິ່ນຕ້ອງກຽດຕ້ອງຊັງແດ່ເນາະ. ແມ່ນ ເລື່ອງມັນບໍ່ດີເດ້. ແຕ່ກະເພິ່ນກະເຂົ້າໃຈກະມີພີ່ນ້ອງເອີຍ ຜູ້ເພິ່ນເຂົ້າໃຈກະຫຼາຍເນາະ. ແມ່ນ ໂຕນີ້ກະ ຜູ້ບາງຄົນເພິ່ນກະ ໂອ້ຍ ວ່າຊັ້ນເນາະ ບອກສອນແຕ່ຄົນອື່ນ ຄອບຄົວຕົວເອງບັດເປັນເອງຊັ້ນ ວ່າຊັ້ນ ພີ່ນ້ອງເອີຍເນາະ. ກະຈັກຊິເຮັດແນວໃດເນາະ ໂຕນີ້ກະ ເວົ້າຕາມຕົງເດ້ພີ່ນ້ອງເອີຍເນາະ ທາງບ່າວຈັນນີ້ບໍ່ເຄີຍແຕະເຄີຍອັນນັ້ນຈັກເທື່ອໃດໆ ໂຕນີ້ເນາະ. ຄຳວ່າຫາກວດ ປະກວດອັນວ່າໃນໝູ່ບ້ານກະຖືວ່າບ່າວຈັນນະ ຄົນໜຶ່ງທີ່ປອດນະ. ບໍ່ເຄີຍອີ່ຫຼີພີ່ນ້ອງເອີຍເນາະ ເພາະວ່າມັນແພງເດ້ແຕ່ກີ້ເນາະ ມັນແພງແລ້ວກະບໍ່ມີເງິນ. ເພາະຊ່ວງນີ້ອັນກ່ອນທີ່ວ່າມັນລະບາດຫຼາຍນີ້ ເຫັນເພິ່ນເວົ້າວ່າຫາຊື້ໄດ້ງ່າຍເດ້. ມັນຖືກ ມັນຖືກ ຫາຊື້ໄດ້ຕາມທົ່ວໄປຫຍັງຊີ້ນະ. ແຕ່ກີ້ນັ້ນເພິ່ນເຄັ່ງຄັດແຮງອີ່ຫຼີເດ້ ເນາະ. ມັນເປັນຂອງສັງຄົມນິຍົມໂຕນີ້. ສັງຄົມນິຍົມແຫຼະເພິ່ນເອີ້ນເນາະ ເພາະວ່າພາກັນຫຼິ້ນພາກັນເຮັດ. ພວກເພິ່ນບຸກວຽກຫຼາຍ ເພິ່ນຊິນຳໂຕນີ້ແຫຼະມາໃສ່. ແຕ່ເກົ່າກະ ບ່າວຈັນກະບໍ່ໄດ້ຄ່ອຍລົງໄປກຳກັບຕູ້ພໍ່ເພິ່ນປານໃດ. ຫຼາຍຄົນຢູ່ເພິ່ນຄອມເມັນມາວ່າ ໂອ້ ຄືບໍ່ຕັກບໍ່ເຕືອນພໍ່ແດ່ເນາະ ຄືບໍ່ບອກແດ່ ທາງປ້າທາງລຸງທາງບ່າວຈັນນີ້ແຫຼະພີ່ນ້ອງ. ເພິ່ນກະຄືບໍ່ເຫັນ ເປັນລູກກະບໍ່ບອກບໍ່ສອນ ບໍ່ບອກບໍ່ເຕືອນພໍ່ແທ້ວ່າຊັ້ນນະ. ກະບອກຢູ່ພີ່ນ້ອງເອີຍເນາະ ແຕ່ເກົ່າເຮົາກະໄປ ກະຄິດວ່າຕູ້ພໍ່ເພິ່ນກະບໍ່ໄດ້ເຮັດໄດ້ຫຍັງຫັ້ນນະ ເພາະວ່າຮ່າງກາຍລາວກະບໍ່ໄດ້ຫຼ້າບໍ່ໄດ້ລົງ. ບຶກບຶງກ້ຳຍິ່ງກວ່າບ່າວຈັນອີກ ຄວາມອ້ວນຂອງລາວນະພີ່ນ້ອງ ກະເລີຍບໍ່ໄດ້ຄິດວ່າເພິ່ນຊິດີ້ນຫັ້ນນະເນາະ. ກະລາວສູ້ວຽກສູ້ງານບໍ ພໍໄດ້ຍົວະໝູ່ຄູ່ບໍ ຫຼືວ່າຈັ່ງໃດເນາະ ອັນນີ້ກະໄດ້. ເອົ້າ ພີ່ນ້ອງເອີຍ ຈັ່ງໃດກະເນາະ ເອົາເວົ້າສ່ຳນີ້ແຫຼະເນາະ. ຕໍ່ໄປນີ້ກະຊິບໍ່ຂໍເວົ້າແລ້ວແຫຼະ ພີ່ນ້ອງເອີຍ ຊິໃຊ້ຊີວິດປົກກະຕິບາດທີນີ້ເນາະ. ຮົ້ວສວນກະຊິເບິ່ງແຍງຖ້າພໍ່ເພິ່ນມາເນາະ. ເອົາ ພີ່ນ້ອງເອີຍ ຕິດຕາມເບິ່ງນຳກັນວ່າຊິອອກງ່າຍສ່ຳໃດເນາະ ຈັກປີຈັກໃດກະລຸ້ນເບິ່ງນຳກັນເນາະ. ດຽວພີ່ນ້ອງເພິ່ນວ່າ ຄືບໍ່ໄປເສຍເງິນເອົາອອກມາ. ທາງຕູ້ພໍ່ ຫຼືວ່າທາງຄອບຄົວຂອງພວກເຮົານີ້ ກະຢາກໃຫ້ລາວບຳບັດເນາະ ຢາກໃຫ້ລາວຫາຍຈາກການເສບ. ຖ້າເອົາລາວອອກມາຕອນນີ້ປຸບນີ້ ກະລາວກະຢ້ານລາວມາດີ້ນຄືເກົ່າຫັ້ນນະ ພີ່ນ້ອງເອີຍເນາະ. ໃຫ້ເພິ່ນບຳບັດໃຫ້ມັນເຊົາກ່ອນເນາະ ຈັ່ງວ່າກັນ ໂຕນັ້ນກະໄດ້. ເຮັດນີ້ໄດ້ຊະພີ່ນ້ອງເອີຍເນາະ. ໄປຊະເນາະ ສຳລັບຄລິບນີ້ທາງບ່າວຈັນກະບໍ່ມີຫຍັງມາບົ່ນເລື່ອງຄອບຄົວເນາະ ກະບໍ່ສົມຄວນໃຫ້ພີ່ໃຫ້ນ້ອງຮັບຮູ້ນຳກັນນັ້ນແຫຼະ ແຕ່ວ່າບໍ່ຢາກມີຄວາມປິດບັງກັນເນາະ. ມີຄວາມໂປ່ງໃສ ມີຫຍັງກະເຜີຍແຜ່ໃຫ້ພີ່ໃຫ້ນ້ອງ ສ່ຳກັບ ຄອບຄົວເບິດສູ່ຄູ່ສູ່ຄົນນັ້ນແຫຼະ ອັນນີ້ກໍໄດ້ພີ່ນ້ອງເອີຍເນາະ ເພາະວ່າບ່າວຈັນມີບ່າວຈັນໄດ້ມື້ນີ້ ກໍຍ້ອນເບິດສູ່ຄູ່ສູ່ຄົນໃຫ້ຄວາມສະໜັບສະໜູນ ຕິດຕາມຮັບຊົມເນາະ ແລ້ວກໍຊັບພອດຊ່ອງຂອງບ່າວຈັນໂດຍຕະຫຼອດມາເນາະ ໂດຍສະເພາະທາງພໍ່ຮັກແມ່ຮັກ ທາງເອື້ອຍຮັກເນາະ ພີ່ນ້ອງເນາະ ອ້າຍຮັກທີ່ຢູ່ທາງຝັ່ງຕ່າງປະເທດເນາະ ກະຊ່ວງນີ້ເພິ່ນກະຫຼິ້ນປີໃໝ່ເນາະ ພີ່ນ້ອງເນາະ ກະໃຫ້ຕະຫຼອດປອດໄພເນາະ ໃຫ້ໂຊກໝານລ່ຳລວຍເນາະ ໃຫ້ມີແຕ່ຄວາມສຸກສະບາຍ ພີ່ນ້ອງ ສະບາຍໃຈສະບາຍກາຍເນາະ ພີ່ນ້ອງເນາະ ຈະເລີນຮຸ່ງເຮືອງຕະຫຼອດປີຕະຫຼອດໄປເດີ ປີໃໝ່ນີ້ກໍໄດ້ເນາະ ຂອບຄຸນຂອບຄຸນຫຼາຍໆ ທີ່ຮັກທີ່ແພງທີ່ຊື່ນຊອບຄອບຄົວຂອງພວກເຮົາເນາະ ບໍ່ວ່າຊິເປັນທາງອາອິນ ບ່າວບຸນ ພີ່ນ້ອງເອີຍ ແມ່ຕຸ້ຍ ທາງຄອບຄົວຂອງທາງແມ່ນ້ອງເຊີເພິ່ນກໍທາງປ້າເຕີເນາະ ປ້າໃຫຍ່ ປ້າ ທາງນ້ອງ ທາງບ່າວເຜິ້ງ ບ່າວຫຍັງຫັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນກໍຊັບພອດໂດຍຕະຫຼອດມາເນາະ ຂອບມຸກຂອບໃຈຫຼາຍໆ ພີ່ນ້ອງເອີຍເນາະ ກະຊິເດີນສາຍ ສາຍບຸນຄືເກົ່າ ທາງບ່າວຈັນກໍໄດ້ເນາະ ພີ່ນ້ອງເນາະ ຕິດຕາມເບິ່ງຊົມນຳກັນອີກວ່າຊິພົບຊິພໍ້ຫຍັງແດ່ເນາະ ເອົາ ມື້ນີ້ລາກ່ອນ ໂດຍ ລາແລ້ວ ສະບາຍດີ ສະບາຍດີລູກຫຼ້າ ສະບາຍດີປີໃໝ່ເນາະ ພີ່ນ້ອງເນາະ ສະບາຍດີເດີ ບາຍບາຍເນາະ ພີ່ນ້ອງເນາະ ບາຍບາຍເດີ ບາຍ ເຈົ້າ ເຈົ້າ ຊື້ເບຍຊ່ອຍກ່ອນ ຊື້ເບຍຊ່ອຍກ່ອນຈະເປີດ